ລືມຄຳຕອບສາມຄຳຖາມລັບເວລາໂອນເງິນ, ເຮົາສາມາດອອກລະຫັດໃໝ່ດ້ວຍຕົວເອງຜ່ານທາງ BISAONE ໄດ້ ໂດຍທີ່ເຮົາບໍ່ຕ້ອງເຂົ້າທະນາຄານເນາະ. ພຽງແຕ່ເຮົາເຂົ້າໄປ BISAONE, ຢູ່ໃນໜ້າ BISAONE ແຖບດ້ານລຸ່ມສຸດຈະມີຄຳວ່າຕັ້ງຄ່າຢູ່ລຸ່ມເນາະ, ໃຫ້ເຮົາເຂົ້າໄປບ່ອນນັ້ນ. ເມື່ອເຮົາເຂົ້າໄປໃນໜ້າຈໍຈະມີຄຳວ່າປ່ຽນສາມຄຳຖາມລັບໃໝ່, ໃຫ້ເຮົາກົດເຂົ້າໄປ. ຈາກນັ້ນລະບົບຈະສະແດງຂັ້ນຕອນໃຫ້ເຮົາປະຕິບັດສາມຂັ້ນຕອນດັ່ງນີ້. ໜຶ່ງ ໃຫ້ເຮົາສະແກນໃບໜ້າເພື່ອທຳການຢືນຢັນຕົວຕົນ. ສອງ ລະບົບຈະສົ່ງລະຫັດ OTP ໄປຍັງເບີໂທລະສັບທີ່ເຮົາຜູກກັບ BISAONE ແລ້ວນຳມາພິມໃສ່. ສາມ ເລືອກເລກບັນຊີທີ່ເຮົາຈະທຳການຕັດຄ່າທຳນຽມໃນການອອກລະຫັດສາມຄຳຖາມລັບໃໝ່ເນາະ. ຈາກນັ້ນກົດຕໍ່ໄປກໍເປັນອັນວ່າສຳເລັດ. ຫຼັງຈາກນັ້ນໃຫ້ເຮົາອອກຈາກລະບົບແລ້ວເຂົ້າໃໝ່, ລະບົບຈະໃຫ້ເຮົາຕັ້ງຄຳຕອບສາມຄຳຖາມລັບໃໝ່. ພຽງເທົ່ານີ້ກໍສຳເລັດແລ້ວເດີ້. ລອງໄປເຮັດກັນເບິ່ງເນາະ.